ເປີດຂະບວນການປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນປະຈຳປີ 2026 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ຕອນເຊົ້າວັນທີ 31 ພຶດສະພາ 2026 ທີ່ສວນເຈົ້າອະນຸວົງ ນະຄອນຫຼວງວຽງຈັນ ໄດ້ມີພິທີເປີດຂະບວນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ຄົບຮອບ 46 ປີ, ວັນເດັກນ້ອຍສາກົນ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ຄົບຮອບ 27 ປີ. ໂດຍການເປັນກຽດເຂົ້າຮ່ວມໃນພິທີຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພ້ອມດ້ວຍບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຄະນະນຳຈາກນະຄອນຫຼວງວຽງຈັນ, ທູດຕານຸທູດ, ຄູ່ຮ່ວມພັດທະນາ, ພະນັກງານ, ລັດຖະກອນ, ຕະຫຼອດຮອດຄູ, ອາຈານ, ນັກຮຽນ, ອະນຸຊົນ ແລະ ເຍົາວະຊົນເຂົ້າຮ່ວມຢ່າງພ້ອມພຽງ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານກ່ຽວກັບປະຫວັດຄວາມເປັນມາ ແລະ ຄວາມໝາຍສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ. ທ່ານໄດ້ເນັ້ນໜັກວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ນັບຕັ້ງແຕ່ປີ 1980 ເປັນຕົ້ນມາ ເພື່ອປູກຈິດສຳນຶກໃຫ້ແກ່ຄົນລຸ້ນໃໝ່ ແລະ ທົ່ວສັງຄົມ ໃຫ້ເຫັນເຖິງຄວາມສຳຄັນຂອງປ່າໄມ້ ໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ສຳລັບແຜນການໃນປີ 2026 ນີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕັ້ງເປົ້າໝາຍໃນການເກັບແກ່ນພັນໄມ້ໃຫ້ໄດ້ຫຼາຍກວ່າ 121,000 ກິໂລກຣາມ, ກ່າເບ້ຍໄມ້ 25 ລ້ານກວ່າເບ້ຍ ແລະ ປູກໄມ້ໃນເນື້ອທີ່ 50,000 ກວ່າເຮັກຕາໃນທົ່ວປະເທດ. ສະເພາະຢູ່ນະຄອນຫຼວງວຽງຈັນ ມີແຜນຈະປູກໃນເນື້ອທີ່ປະມານ 50 ເຮັກຕາ, ໂດຍການນຳໃຊ້ເບ້ຍໄມ້ປະມານ 80,000 ກວ່າເບ້ຍ, ເຊິ່ງປະກອບມີຊະນິດພັນໄມ້ທີ່ມີຄ່າ ເຊັ່ນ ໄມ້ດູ່, ໄມ້ແຕ້ຂ່າ, ໄມ້ຍາງ, ໄມ້ແຄນ ແລະ ອື່ນໆ. ການປູກຕົ້ນໄມ້ໃນປີນີ້ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈຊ່ວຍກັນປູກຕົ້ນໄມ້ຢ່າງໜ້ອຍໜຶ່ງຕົ້ນຕໍ່ຄົນຕໍ່ປີ. ເຊິ່ງທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ພ້ອມດ້ວຍບັນດາການນຳກໍໄດ້ຮ່ວມກັນປູກຕົ້ນໄມ້ຢູ່ບໍລິເວນສວນເຈົ້າອະນຸວົງ ເພື່ອເປັນສັນຍະລັກແຫ່ງການເລີ່ມຕົ້ນຂະບວນການປູກຕົ້ນໄມ້ໃນທົ່ວປະເທດ ແລະ ເປັນການສ້າງສະພາບແວດລ້ອມທີ່ສົມບູນສົດໃສໃຫ້ແກ່ຄົນຮຸ່ນຫຼັງ. ໃນເວລາເຮົາປູກຕົ້ນໄມ້ນີ້ ອັນສິ່ງສຳຄັນລະແມ່ນ ເຮົາເອົາເບ້ຍໄມ້ມາປູກ ແລ້ວປູກໃຫ້ຖືກຕ້ອງຕາມເຕັກນິກວິຊາການ, ຖືກຕ້ອງຕາມເຕັກນິກວິຊາການ ແລ້ວກໍຖືວ່າແຕ່ລະທ້ອງຖິ່ນ ແຕ່ລະບຸກຄົນ ຄອບຄົວ ຈະຕ້ອງໄດ້ມີການຕິດຕາມ ບົວລະບັດຮັກສາຕົ້ນໄມ້ຂອງຕົວເອງໃຫ້ໃຫຍ່ ໃຫ້ມີການຈະເລີນເຕີບໂຕ ໃຫ້ກາຍເປັນປ່າໃຫ້ໄດ້. ອັນນີ້ມັນເປັນສິ່ງທີ່ສຳຄັນ ເຖິງວ່າຕ້ອງໄດ້ມີການປະເມີນອັດຕາການລອດຕາຍຂອງຕົ້ນໄມ້, ຖ້າຕົ້ນໄມ້ທີ່ຫາກບໍ່ມີການຈະເລີນເຕີບໂຕ ຫາກມີການຕາຍ ກໍຕ້ອງໄດ້ຊອກເບ້ຍໄມ້ໄປປູກແທນ ເພື່ອເຮັດໃຫ້ການປູກຕົ້ນໄມ້ນີ້ໃຫ້ກາຍເປັນປ່າໃນອະນາຄົດ ແລະ ຮຽກຮ້ອງໃຫ້ປວງຊົນລາວທັງຊາດຈົ່ງພ້ອມກັນ ບໍ່ສະເພາະແຕ່ແມ່ນຮັກສາປ່າໄມ້, ຈົ່ງຊ່ອຍກັນຮັກສາສິ່ງແວດລ້ອມຊ່ວຍກັນເນາະ, ໂດຍສະເພາະລະແມ່ນການຮັກສາບັນດາການກຳຈັດຂີ້ເຫຍື້ອຢູ່ໃນເຂດຕົວເມືອງ, ຢູ່ໃນເຂດຊົນນະບົດ, ແມ້ກະທັ່ງການກຳຈັດຂີ້ເຫຍື້ອຢູ່ໃນປ່າ. ການຮັກສາສິ່ງແວດລ້ອມ ແລະ ຮັກສາປ່າໄມ້ຄຽງຄູ່ກັນນີ້ ຈະເປັນການດຶງດູດນັກທ່ອງທ່ຽວໃຫ້ເຂົ້າມາ ສປປ ລາວ ຫຼາຍຂຶ້ນເທົ່າທີ່ຈະຫຼາຍໄດ້ ແລະ ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງຊາດໃຫ້ມີຄວາມຈະເລີນກ້າວໜ້າໃນເທື່ອລະກ້າວ. ພິທີປູກຕົ້ນໄມ້ໃນຄັ້ງນີ້ບໍ່ພຽງແຕ່ເປັນການສ້າງຂະບວນການທີ່ຟົດຟື້ນເທົ່ານັ້ນ, ແຕ່ຍັງເປັນການສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ໃນການເພີ່ມເນື້ອທີ່ການປົກຫຸ້ມປ່າໄມ້ ແລະ ປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງຕະຫຼອດໄປ.